ນີ້ກໍເກືອບກາຍເນາະ. ວາຍເລີຍບາດນີ້ນະເນາະ ບາດທີສາມນີ້ນະ ບາດສາມນີ້ມັນເອົາສາຍ ຢູ່ເມືອງຜາໄຊ ຜູ້ທີສີ່ ເຖົ້າອິນນ້ອຍ ເປັນເວລາສົນ ພວກແກ້ວ ຢູ່ເມືອງຜາໄຊຄືກັນ. ແລ້ວຜູ້ທີຫົກນີ້ລະແມ່ນພໍ່ເຖົ້າສົມພອນ ບ້ານໝີ່. ຜູ້ທີເຈັດນີ້ ພໍ່ເຖົ້າທິດ ເມືອງຈັນ ບ້ານນາດີ. ທີແປດແມ່ນທ່ານພົງສະຫວັນ ບ້ານພັນ. ຜູ້ທີເກົ້ານີ້ແມ່ນທ່ານສີພອນ ບ້ານພັນ. ຜູ້ທີ 10 ນີ້ທ່ານຄຳລາ ຜູ້ທີ 11 ພໍ່ເຖົ້າສຽງວິລາ ບ້ານໝັ້ນສົງ. ຜູ້ທີ 12 ພໍ່ເຖົ້າຕູ້ຫຼໍ່ ຢູ່ເມືອງຜາໄຊ. ຜູ້ທີ 13 ລະແມ່ນທ່ານຈົງວ່າ ຢູ່ບ້ານໂພນສະຫວັນ. ຄະນະສະມາຄົມເນາະ ນີ້ນະ ນີ້ວ່າເປັນຄະນະສະມາຄົມ ກໍມາເຂົ້າຮ່ວມນຳ ມີມ້າໂຕໜຶ່ງເນາະ ເພື່ອເຂົ້າຮ່ວມລາຍການແຂ່ງມ້າແລ່ນນີ້. ຜູ້ທີ 14 ແມ່ນທ່ານຄຳພູ ຢູ່ເມືອງຜາໄຊ. ອັນນີ້ແມ່ນລາຍຊື່ຂອງບັນດາທ່ານເຈົ້າຂອງກິລາຊັບ ແລະກະທີມມ້າແລ່ນເນາະ. ຕິດຕາມເບິ່ງເດີ ບັນດາທ່ານຜູ້ຊົມ ທີ່ມານີ້ກໍຫຼັງຈາກວ່າເຈົ້າຂອງກິລານີ້ສຳເລັດແລ້ວ ທ່ານໃດມາເບິ່ງມາຊົມນີ້ ຫາກມີຄວາມສົນໃຈກໍຂໍຮຽນເຊີນໄປຂີ່ລອງເບິ່ງກໍໄດ້ເນາະ. ອັນນີ້ແມ່ນກິລາສະໝັກໃຈ ສະໝັກຫຼິ້ນ ແບບນີ້ກໍຄະນະປະທານເຮົາ ທ່ານໃດຢາກຕ້ອງການຂີ່ລອງເບິ່ງກໍໄດ້ເນາະ ຫຼັງຈາກທີ່ແຂ່ງແລ້ວ ສາມາດທີ່ໄດ້ແຈ້ງໄປແລ້ວນັ້ນກໍສາມາດຂຶ້ນຂີ່ໄດ້ຄືກັນ. ບາດນີ້ແມ່ນບາດນ້ອຍນະ ສຽງວ່າບາດນ້ອຍ ເຈົ້າມາທຽບເຄົາລົບຄະນະປະທານເນາະ ຈັງຫວະນີ້ປະທານ ຕົບມືຊົມເຊີຍເນາະ ຕົບມືຊົມເຊີຍ ໂອເຕໂອເຈົ້າເດີ ຕີໂອຕີນາເດີ ຕີໂອເຈົ້າເດີ. ໂອ້ ສົງໄສຊິແມ່ນອັນ ມັນ ກໍມ້ານີ້ມັນກໍເກັ່ງໄປທຸກດ້ານເດ້ເນາະ ທັງໜ້າທັງຫຼັງມັນກໍເກັ່ງໝົດ ເອົາໄປລວງໃດກໍໄດ້ເນາະ. ບາດນ້ອຍນີ້ລະແມ່ນຜູ້ຂີ່ນີ້ບໍ່ຕ້ວຍປານໃດກໍໄດ້ເນາະ ເອົາຈັ່ງໃດເນາະ ບໍ່ຕ້ວຍຂີ່ບາດນ້ອຍນີ້ກໍໄດ້ເນາະ ແຕ່ວ່າບາດປາຍສຸດນີ້ຈະຍາກໆໜ້ອຍໜຶ່ງ ໃຫ້ຜົມມາເນາະ ຄົນຕ້ວຍໆນີ້ນະ. ອັນຈັບທົງພັກໄປທາງໜ້ານີ້ລະແມ່ນແລ່ນຈັງຫວະງາມໂຕດໄດ້ສອງໂຕແລ້ວນະ. ຈາກນັ້ນມາກໍແມ່ນສະເໝີກັນ. ໂອ້ ແມ່ນທາງນັ້ນສົມຄວນໄດ໋ນີ້ນະ. ຈັງຫວະນີ້ແມ່ນຫຼາຍໂຕງາມທີ່ສຸດໄດ້ແລ່ນນະ ແລ່ນຖືກຈັງຫວະທີ່ສຸດ. ແບບໄດ້ງາມທີ່ສຸດນີ້ນະ. ຂາ ເວລາເຕະນີ້ ປາ ຕົວຂາວນີ້ກໍບໍ່ທຳມະດາແນ່ເນາະ. ຈັງຫວະນີ້ແມ່ນເບິ່ງເດີ ນັ້ນ ໂອ້ ຫຼາຍໂຕເລີຍນີ້ ຈັງຫວະ. ວ່ານີ້ ວັດນ້ອຍນີ້ແມ່ນ ທັງດີທັງງາມເນາະ ທັງມ່ວນອີກ ຂີ່ມ້າໄດ້ ຈັບມືໄດ້ ກໍຍັງໄດ້ເດ້ນີ້ນະ. ເຄີຍເຮັດໄດ້ບໍ່ ກໍຊິແມ່ນ 12 ທ່ານນີ້ໄດ້ນີ້ ຂີ່ມ້າໄດ້ ຈັບມືກັນ. ທຸກໆທ່ານ ຜູ້ຍິງແລະຊາຍກໍແມ່ນພະສົງ ທີມກິລາມ້າເນາະ. ບັດນີ້ແມ່ນບັດໃຫຍ່ເນາະ. ເບິ່ງເດີ ບັດນີ້ເດີ ບັດນີ້ ມ່ວນທີ່ສຸດອີກເດີນີ້ນະ ສຸດຍອດ. ແລ່ນທັງໄປທັງໜ້າທັງຫຼັງ ກິລາປະເພດນີ້ກໍສົມຄວນເດ້ເນາະ. ຫຼາຍໆທ່ານກໍບໍ່ກ້າຂີ່ເດ້ນີ້ ຂີ່ມ້ານີ້ນະ ເອົາອັນເທໂພຫັ້ນອອກເລີຍກໍໄດ້ນະ.